ບທັກທາຍສະບາຍດີທ່ານຜູ້ຊົມ. ມື້ນີ້ບ່າວສົມບູນກະຍັງຢູ່ທີ່ສະຫວັນນະເຂດຄືເກົ່າທ່ານຜູ້ຊົມ, ແຕ່ມື້ນີ້ຊິພາທ່ານຜູ້ຊົມມາເລາະເບິ່ງແຄມຂອງ ເປັນບ່ອນທີ່ຊາວແຂວງສະຫວັນນະເຂດມັກມາແລ່ນອອກກຳລັງກາຍນະທ່ານຜູ້ຊົມ. ຊິພາທ່ານຜູ້ຊົມເລາະເບິ່ງຄວາມງາມ. ອັນນີ້ນະເປັນເສັ້ນທາງ ຈຸດເສັ້ນທາງລະຫວ່າງແຄມຂອງນະທ່ານຜູ້ຊົມ. ເພິ່ນກະມີການຕົບແຕ່ງປະດັບປະດາງາມອີ່ຫຼີເດ້. ເພິ່ນປະດັບປະດາເອ້ຍ້ອງນີ້ກະຖືວ່າສຸດຍອດເລີຍ. ເພິ່ນປະດັບປະດາຕັ້ງແຕ່ຊ່ວງບຸນຊ່ວງເຮືອພຸ້ນລະທ່ານຜູ້ຊົມ. ອັນນີ້ນະແມ່ນທະນາຄານນະ ທະນາຄານ. ມາທາງນີ້ກະແມ່ນຫໍພັກ ຫຼືວ່າເຮືອນຂອງຕ່າງປະເທດ ຂອງຝຣັ່ງນັ້ນແຫຼະທ່ານຜູ້ຊົມ. ແລະເຮົາຍ່າງເຂົ້າມາໄປທາງນີ້ກະຈະເປັນເສັ້ນທາງລຽບແຄມຂອງນະ. ເພິ່ນປະດັບປະດານີ້ສຸດຍອດຄວາມງາມເລີຍທ່ານຜູ້ຊົມ, ຄືດັ່ງບ່າວສົມບູນເວົ້າແຫຼະ ເພິ່ນປະດັບປະດາເອ້ຍ້ອງຄັກ ຖືວ່າຈົບງາມ. ຊາວແຂວງສະຫວັນນະເຂດ ຍາມແລງໆ ສ່ວນຫຼາຍເຂົາເຈົ້າມັກມາຫຼິ້ນແຄມຂອງນີ້ລະ ມັກມາແລ່ນອອກກຳລັງກາຍ. ໄປທາງນີ້ແມ່ນເດີ່ນທີ່ເຂົາເຈົ້າມາແລ່ນອອກກຳລັງກາຍ ທ່ານຜູ້ຊົມ. ເພິ່ນເຮັດເທ່ ມີເຄື່ອງຫຼິ້ນ ເຄື່ອງອອກກຳລັງກາຍຂ້າງໃນເດ້. ແຕ່ວ່າຊ່ວງນີ້ມັນຍັງບໍ່ທັນຄ່ຳປານໃດນະທ່ານຜູ້ຊົມ. ຄ່ຳໆກວ່ານີ້ ຕາເວັນຕົກດິນ ຄົນຈະຫຼາຍເປັນພິເສດເຂດນີ້. ພາທ່ານຜູ້ຊົມຍ່າງເລາະເບິ່ງຄວາມງາມ ເພິ່ນຕົບແຕ່ງສະຖານທີ່ທີ່ວ່າອອກກຳລັງກາຍນະ. ຫຍັບໄປທາງໜ້າອີກ ທາງນັ້ນນະທ່ານຜູ້ຊົມ ມີການກໍ່ສ້າງໃໝ່ອີກເດ້. ເພິ່ນກໍ່ສ້າງຍາວໄປເລີຍ ຢ່າວ່າຈົນສຸດຕົວເມືອງພຸ້ນແຫຼະ. ເພິ່ນກໍ່ກັນເຈື່ອນ ແລ້ວກະຈະເຮັດເປັນບ່ອນອອກກຳລັງກາຍອີກທາງໜ້ານະ ມີອີກເດ້ທ່ານຜູ້ຊົມ. ຄົນໜຸ່ມ ຄົນສາວ ແລະ ຄົນເຖົ້າ ກຳລັງທະຍອຍມາ ທະຍອຍມາອອກກຳລັງກາຍ. ແຕ່ກ່ອນ ແຕ່ຕອນທີ່ບໍ່ທັນເຮັດກັນເຈື່ອນນີ້ ແຄມຂອງສະຫວັນນະເຂດນີ້ ຍາມບຸນເຮືອນີ້ແອອັດສຸດຍອດເລີຍນະທ່ານຜູ້ຊົມ. ແຕ່ວ່າຊ່ວງນີ້ສະຖານທີ່ມັນກວ້າງ ເພາະວ່າເພິ່ນຂະຫຍາຍມາທາງລຸ່ມ ຂະຫຍາຍເປັນທາງມານີ້ເດ້ ທາງຍ່າງຢູ່ລຸ່ມນີ້. ເວລາເປັນບຸນເປັນງານ ບຸນຊ່ວງເຮືອ ມັນກະບໍ່ແອອັດປານໃດທ່ານຜູ້ຊົມ. ມື້ນີ້ອາກາດດີແຮງ ເພາະວ່າມີລົມ ອຸນຫະພູມກະປະມານ 28 ອົງສານີ້ແຫຼະ ພໍດີ ອາກາດເຢັນທ່ານຜູ້ຊົມ. ສຳລັບເຄື່ອງອອກກຳລັງກາຍ ເຄື່ອງຫຼິ້ນນີ້ກະຈັກວ່າຄົບເດ້ທ່ານຜູ້ຊົມ ບໍ່ແມ່ນແຕ່ມີແຕ່ຢູ່ນີ້ເດ້ ໄປອີກທາງໜ້າກະຈະມີສາລະພັດເຄື່ອງຫຼິ້ນທຸກຮູບແບບ. ພາທ່ານຜູ້ຊົມຍ່າງໄປເບິ່ງ ເບິ່ງວິວ ຊົມວິວຍາມແລງນຳ ແລ້ວກະເບິ່ງສະຖານທີ່ ຖືວ່າສະອາດງາມຕາສຸດຍອດເລີຍ. ແຂວງສະຫວັນນະເຂດນີ້ກະນັບວ່າເປັນແຂວງໜຶ່ງທີ່ວ່າມີດິນກວ້າງ ແລະກະໃຫຍ່ທີ່ສຸດໃນປະເທດລາວ. ແລະກະເນື້ອທີ່ຂອງຕົວເມືອງນີ້ກະເປັນຕົວເມືອງໃຫຍ່ ຮອງຈາກນະຄອນຫຼວງ ເປັນອັນດັບສອງຂອງປະເທດລາວນະ. ແຂວງອື່ນໆນະກະມີຄວາມຈະເລີນ ຄວາມພັດທະນາຢູ່ ແຕ່ວ່າຄວາມກວ້າງຄວາມໃຫຍ່ອາດຈະບໍ່ສູ້ແຂວງສະຫວັນນະເຂດ ເພາະວ່າແຂວງສະຫວັນນະເຂດເປັນເນື້ອທີ່ທົ່ງພຽງຫຼາຍນະ. ຫຍັບມາຈຸດນີ້ກໍຈະເຫັນສະໄລເດີ ຫຼືວ່າເຄື່ອງຫຼິ້ນຂອງເດັກນ້ອຍ ທີ່ວ່າບາງເທື່ອຜູ້ຄົນມາເບິ່ງມາຊົມ ພາລູກພາຫຼານມາຍ່າງເລາະຍ່າງຫຼິ້ນຍາມມື້ແລງ ກໍຈະປະໃຫ້ລູກມາຫຼິ້ນເຄື່ອງຫຼິ້ນຢູ່ຈຸດນີ້ ເພື່ອວ່າເວລາພັກຜ່ອນຂອງຄອບຄົວນະ ຈະໃຫ້ລູກກັບພໍ່ມາທ່ຽວມາຊົມ ແລ້ວກໍໃຫ້ລູກນັ້ນເຂົ້າຫຼິ້ນເຄື່ອງຫຼິ້ນປະເພດຕ່າງໆໃນແຄມຂອງນີ້ລະທ່ານຜູ້ຊົມ. ສ່ວນຫຼາຍກໍຄົນໃນເມືອງເຂົາເຈົ້າກໍມັກມາແບບນີ້ລະທ່ານຜູ້ຊົມ ຄືບ່າວສົມບູນບໍ່ວ່າດອກ ຄົນບ້ານນອກນະ. ຫຼັງຈາກທີ່ວ່າຍ່າງເມື່ອຍ ກໍມີໝ່ອງເພິ່ນຂາຍຂອງກິນເຕັມ ປະເພດອາຫານທະເລບໍ ປະເພດຈຸ່ມບໍ ຫຼືວ່າຈະເປັນແບບເຂົ້າປຸ້ນ ເຝີ ເຂົ້າປຽກ ແລ້ວກະອາຫານລາວໆນີ້ກະມີຢູ່ ແຕ່ວ່າເປັນຈຳນວນໜ້ອຍນະ ບໍ່ຫຼາຍຄືອາຫານແບບວ່າອາຫານທະເລປະເພດປີ້ງຈີນ ຫຼືວ່າອື່ນໆເດີທ່ານຜູ້ຊົມ. ຊ່ວງນີ້ນັ້ນນັກທ່ອງທ່ຽວຈະບໍ່ຄ່ອຍຫຼາຍພໍປານໃດນະ ຖ້າຕົກເປັນຊ່ວງອາກາດຮ້ອນໆນະ ຫຼືວ່າຊ່ວງທີ່ວ່າບໍ່ທັນມີເທດສະການ ຫຼືວ່າລະດູຝົນນະ ນັກທ່ອງທ່ຽວ ຄົນເຂົ້າມາທ່ຽວມາຊົມນີ້ຈະຫຼາຍເປັນພິເສດ. ແຕ່ຊ່ວງນີ້ເປັນຊ່ວງທີ່ວ່າຫຼັງເທດສະການແດ່ ຫຼັງຈາກບຸນຊ່ວງເຮືອມາ ກໍເລີຍວ່າບໍ່ຄ່ອຍມີນັກທ່ອງທ່ຽວພໍປານໃດນະ. ແຕ່ກ່ອນນະທ່ານຜູ້ຊົມ ຈຸດນີ້ນະເປັນຈຸດທີ່ວ່າດ່ານກວດກາຄົນເຂົ້າເມືອງ ສ່ວນຫຼາຍກໍແຕ່ກີ້ນະບໍ່ທັນມີຂົວຂ້າມຂອງນະທ່ານຜູ້ຊົມ ເຂົາເຈົ້າຈະຂ້າມມາທາງນີ້ລະ ແລ້ວກໍມາທາງເຮືອນະ. ນີ້ລະທ່ານຜູ້ຊົມ ບໍ່ວ່າຈະເປັນຂົນສິນຄ້າ ຫຼືວ່າຂົນຄົນເຂົ້າອອກ ເຂົ້າເມືອງອອກເມືອງ ກະຂຶ້ນມາທາງດ່ານໂຕນີ້ແຫຼະ ແຕ່ກ່ອນເດ້ທ່ານຜູ້ຊົມເດ້ ແຕ່ຄາວບໍ່ທັນມີຂົວຂ້າມຂອງ. ແຕ່ດຽວນີ້ກະສ່ວນຫຼາຍຄົນເຂົ້າເມືອງນີ້ຈະໄປທາງຂົວເລີຍທ່ານຜູ້ຊົມ. ທຸກໆຈຸດທີ່ວ່າຢູ່ເຂດນີ້ນະ ຈະມີເຄື່ອງອອກກຳລັງກາຍຢາຍໄວ້ ແລ້ວກະມີຕັ່ງນັ່ງພັກຜ່ອນໄວ້ເປັນຈຸດເປັນຈຸດເດ້ທ່ານຜູ້ຊົມ. ຄືຈຸດນີ້ກະມີເຄື່ອງຫຼິ້ນອອກກຳລັງກາຍກະຫຼາຍປະເພດຢູ່ ແລ້ວກະມີຕັ່ງໄວ້ໃຫ້ນັ່ງອີກນະທ່ານຜູ້ຊົມ. ເມື່ອເຮັດອອກກຳລັງກາຍ ຫຼືວ່າຫຼິ້ນກິດຈະກຳເມື່ອຍກະນັ່ງພັກຜ່ອນນະ. ອາກາດດີ ວິວດີ ມື້ນີ້ ສະຫວັນນະເຂດ ແລ້ວກະວິວມຸກດາຫານ ຖືວ່າສຸດຍອດເລີຍມື້ນີ້ ງາມອີ່ຫຼີ. ເຮົາສັງເກດລົງໄປດ້ານລຸ່ມ ທ່ານຜູ້ຊົມ ຈະສັງເກດເຫັນເຮືອ ເຮືອທີ່ເພິ່ນຂີ່ເລາະຂົນສົ່ງເວລາຊ່ວງເຮືອນະທ່ານຜູ້ຊົມ. ຊ່ວງເຮືອເພິ່ນຈະຂົນຄົນຂ້າມຟາກໄປມຸກດາຫານ ແລ້ວກະກັບມາສະຫວັນນະເຂດ ເພາະວ່າຖ້າໄປທາງຂົວນະ ມັນບໍ່ທັນລະທ່ານຜູ້ຊົມ. ເພິ່ນຈະກະກຽມໄວ້ຊ່ວງເທດສະການ ເທດສະການແບບວ່າງານບຸນຊ່ວງເຮືອລະຫວ່າງສະຫວັນນະເຂດກັບມຸກດາຫານບໍ ເພິ່ນກໍຈະລຳລຽງຄົນດ້ວຍເຮືອນີ້ລະທ່ານຜູ້ຊົມ. ເຮົາຢືນຈຸດຊົມວິວຈຸດນີ້ນະ ສາມາດຊົມວິວທິວທັດລະຫວ່າງສອງຟາກຝັ່ງສະຫວັນມຸກດາຫານ ເບື້ອງນັ້ນກໍເປັນຈັງຫວັດມຸກດາຫານ. ແຕ່ວ່າບ່າວສົມບູນກໍບໍ່ຄ່ອຍໄດ້ເຄີຍຂ້າມໄປຈັກເທື່ອດອກທ່ານຜູ້ຊົມ. ເຮົາຈະສັງເກດເຫັນເຂົາມະນຸໂລມ ທີ່ນັກທ່ອງທ່ຽວລະຫວ່າງຊາວລາວ ແລະ ຊາວໄທມັກໄປທ່ຽວ ຈະເຫັນພະໃຫຍ່ຢູ່ຫັ້ນ. ມຂອງສະຫວັນນະເຂດ ມຸກດາຫານ ຖືວ່າເປັນຈຸດຊົມວິວທີ່ງາມ ນັກທ່ອງທ່ຽວມັກເຂົ້າມາທ່ຽວ ສ່ວນຫຼາຍກະຄົນລາວ ຫຼືວ່າຄົນໄທນະທ່ານຜູ້ຊົມ ສ່ວນຫຼາຍເພິ່ນເຂົາເຈົ້າກະລົມພາສາຮູ້ເລື່ອງກັນ ແລ້ວກະເປັນບ້ານພີ່ເມືອງນອກ ຄືວ່າຮັກແພງກັນມາແຕ່ດົນ ລະຫວ່າງປະຊາຊົນໄທກັບປະຊາຊົນລາວນີ້ນະ ໄປມາຫາສູ່ຄ້າຂາຍເຊິ່ງກັນແລະກັນແບບສະບາຍ ບໍ່ຫຍຸ້ງຍາກສັບສົນເດ້ທ່ານຜູ້ຊົມ. ອັນນີ້ແມ່ນຝັ່ງມຸກດາຫານເດີທ່ານຜູ້ຊົມ ໃຫ້ທ່ານຜູ້ຊົມເບິ່ງຝັ່ງມຸກດາຫານ ແລ້ວກໍຊິພາທ່ານຜູ້ຊົມກັບມາເບິ່ງຝັ່ງລາວຄືເກົ່າອີກ ໝ່ອງຊົມວິວ ໝ່ອງທ່ອງທ່ຽວນີ້ນະ. ນ້ຳຂອງລະຫວ່າງສະຫວັນກັບມຸກດາຫານນີ້ ກະບາງເທື່ອກະຊິບໍ່ກວ້າງສ່ຳກັບນ້ຳຂອງຢູ່ປາກເຊເດີທ່ານຜູ້ຊົມ ປາກເຊຂ້າມໄປໃສ່ຟາກເບື້ອງນັ້ນນະ ແຕ່ວ່າຢູ່ມຸກດາຫານນີ້ກະຊິກວ້າງກວ່າໜອງຄາຍຢູ່ໜ້ອຍໜຶ່ງ. ຖ້າວຽງຈັນໜອງຄາຍຫັ້ນ ນ້ຳຂອງກະບໍ່ກວ້າງປານນີ້ເດ້ທ່ານຜູ້ຊົມ ແຕ່ຢູ່ສະຫວັນນະເຂດ ມຸກດາຫານ ນ້ຳຂອງກະກວ້າງພໍສົມຄວນ. ພີ່ນ້ອງລາວໄທ ຖືວ່າເປັນບ້ານພີ່ເມືອງນ້ອງ ຮັກແພງສາມັກຄີກັນ ມີຄວາມແໜ້ນແຟ້ນນະທ່ານຜູ້ຊົມ. ນອກຈາກຫັ້ນກະຟັງພາສາກັນຮູ້ເລື່ອງ ເວົ້າພາສາລາວຄົນໄທກໍຮູ້ ແຕ່ເວລາຄົນໄທເພິ່ນເວົ້າພາສາໄທ ຄົນລາວກໍຟັງຮູ້ເລື່ອງ ໂດຍທີ່ບໍ່ຕ້ອງໃຊ້ລ່າມແປນະ. ກັບມາຝັ່ງສະຫວັນເບື້ອງນີ້ ກາຍຈຸດເທິງມານະ ຈຸດລຸ່ມນີ້ເພິ່ນກະກຳລັງກໍ່ສ້າງໃໝ່ອີກ ເປັນຈຸດໜຶ່ງອີກທ່ານຜູ້ຊົມ. ຫຍັບລົງມາຈາກຈຸດອອກກຳລັງກາຍຈຸດທຳອິດນະ ລົງມາຈຸດນີ້ເພິ່ນກຳລັງກໍ່ສ້າງ. ການກໍ່ສ້າງໂຕນີ້ກະຖືວ່າຍາວເຕີບເດ້ທ່ານຜູ້ຊົມ ຊິໄດ້ກວ່າປະມານ 8 ກິໂລແມັດພຸ້ນແຫຼະ ເພິ່ນສ້າງໃໝ່ນີ້. ຊິພາທ່ານຜູ້ຊົມຍ່າງໄປເບິ່ງຮູບປັ້ນ ຮູບປັ້ນພະຍານາກ ເປັນຮູບປັ້ນທີ່ວ່າໃຫຍ່ທີ່ສຸດ ແລະກະຍາວ ກ່ຽວກອດຢູ່ແລ້ວ ມັນຈະມີຫໍຫຼັກເມືອງ ແລະກະພະຍານາກ ທ່ານຜູ້ຊົມ. ສະຫຼຸບແລ້ວແມ່ນສະຖານທີ່ທີ່ເພິ່ນເຮັດສຳເລັດນີ້ ກະຊິຍາວປະມານຢູ່ 5 ກິໂລແມັດນີ້ແຫຼະທ່ານຜູ້ຊົມ, ແຕ່ວ່າເພິ່ນຍັງຂະຫຍາຍອອກອີກ ຂະຫຍາຍອອກອີກ ກະຊິປະມານ 7-8 ກິໂລແມັດພຸ້ນເດ້ ເພິ່ນຂະຫຍາຍອອກໄປອີກ ລວມແລ້ວກະພໍດີ 10 ປາຍກວ່າກິໂລແມັດ. ຖືວ່າສາຍມັກແລ່ນ ສາຍມັກຍ່າງອອກກຳລັງກາຍຍາມແລງ ຖືວ່າໄປກັບຮອບດຽວ ຖືວ່າຄຸ້ມຄ່າເລີຍ 10 ກວ່າຫຼັກເລີຍ ແລ່ນອອກກຳລັງກາຍນະທ່ານຜູ້ຊົມ. ຖ້າທ່ານຜູ້ຊົມເມື່ອຍຈາກການຍ່າງອອກກຳລັງກາຍ ແລ້ວກະມາໄຫວ້ພະຂໍພອນ ຫຼືວ່າໄຫວ້ພະຍານາກຢູ່ຈຸດນີ້ ເປັນພະຍານາກໃຫຍ່ຢູ່ແຄມຂອງນີ້ລະ. ຈຸດນີ້ນະບໍ່ແມ່ນວັດເດີທ່ານຜູ້ຊົມ, ເພິ່ນສ້າງພະຍານາກໄວ້ແຄມຂອງເພື່ອເປັນສິລິມົງຄຸນ, ແປວ່າພະຍານາກກໍແນມໜ້າລົງແມ່ນ້ຳຂອງພຸ້ນລະທ່ານຜູ້ຊົມ. ເປັນພະຍານາກທີ່ໃຫຍ່ ແລະກໍຍາວ ກໍຊິປະມານຢູ່ 80 ຫຼືວ່າ 90 ແມັດພຸ້ນລະ ຕົວພະຍານາກທີ່ເພິ່ນສ້າງໄວ້ໃຫ້ຄົນບູຊາ ຍາມແລງໆ ອອກກຳລັງກາຍເມື່ອຍໆນະ. ໃຫ້ທ່ານຜູ້ຊົມສັງເກດເບິ່ງຕົວຈິງເລີຍວ່າຄວາມຍາວຂອງພະຍານາກທີ່ເພິ່ນສ້າງນີ້ນະ ໃຫ້ທ່ານຜູ້ຊົມພິຈາລະນາເບິ່ງວ່າມັນຍາວຈັກແມັດ. ນີ້ທ່ານຜູ້ຊົມ ຍາວອີ່ຫຼີເດ້. ບ່າວສົມບູນວ່າຢ້ານ 100 ແມັດ ຫຼືວ່າ 100 ປາຍ 200 ຜູ້ບໍ່ຈັກທ່ານຜູ້ຊົມ. ທັງຍາວທັງໃຫຍ່ ເພິ່ນສ້າງໄວ້ໃຫ້ຄົນບູຊາທ່ານຜູ້ຊົມ. ເວລາອອກກຳລັງກາຍເມື່ອຍກະມາກາບມາໄຫວ້ພະຍານາກຂໍພອນນະ. ຂຶ້ນມາເທິງກໍມີເດີ່ນຫຍ້າງາມ ແຕ່ວ່າເຂົາເຈົ້າຕັດ ຢາກຄືມັນຕາຍ ແຕ່ທີ່ຈິງແລ້ວບໍ່ໄດ້ແມ່ນຕາຍດອກທ່ານຜູ້ຊົມ ເພິ່ນຕັດອະນາໄມ ເປັນເດີ່ນທີ່ງາມ. ອັນນີ້ແມ່ນເຮືອ ເພິ່ນເອົາໄວ້ບໍລິການ ເວລານັກທ່ອງທ່ຽວມາທ່ຽວ ແລ້ວກະຢາກພາຍເຮືອ ແບບວ່າຢາກຂີ່ເຮືອລ່ອງນ້ຳຂອງ ກະເພິ່ນກໍຈະພາໄປນະ. ກໍຈະມີເຈົ້າຂອງເຮືອເປັນຜູ້ຂັບເຮືອໃຫ້ທ່ານຜູ້ຊົມ. ຫຼືວ່າເປັນເທດສະການງານບຸນຊ່ວງເຮືອ ເພິ່ນກະນຳໃຊ້ຄືກັນ ຂົນສົ່ງຄົນລາວໄປຝັ່ງໄທເພື່ອຊົມງານບຸນຊ່ວງເຮືອນັ້ນແຫຼະ. ເອົາລະທ່ານຜູ້ຊົມ ມາຮອດນີ້ ບ່າວສົມບູນກະຊິອຳລາພາຈາກ ພາທ່ານຜູ້ຊົມພັກຄລິບນີ້ໄວ້ເທົ່ານີ້ກ່ອນ ເຈີກັນໃໝ່ຄລິບໜ້າ. ຢ່າລືມກົດໄລກົດແຊ ແລະ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຄລິບນີ້ບ່າວສົມບູນກະຍັງຢູ່ທີ່ໃນເມືອງ ຍັງຢູ່ທີ່ສະຫວັນນະເຂດ ຍັງບໍ່ທັນໄດ້ອອກໄປໃສ. ອີກປະມານທິດໜ້າທິດຮື ບ່າວສົມບູນຈະເດີນທາງອອກສາຍຊົນນະບົດຄືເກົ່າ, ແຕ່ຕອນນີ້ກະຖ່າຍຄລິບໃນເມືອງໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມກ່ອນ. ສຳລັບຄລິບນີ້ຂໍຂອບໃຈ.